ປີ້ງພີ່ນ້ອງ ປີ້ງໄກ່ ປີ້ງໄກ່ແຊບໆ ພີ່ນ້ອງ ຫຼັງຈາກທຳງານແລ້ວພີ່ນ້ອງ. ນີ້ ພາສາໄທຮຽກວ່າຍ່າງ ຍ່າງໄກ່. ສະບາຍດີ FC ໝົດສູ່ຜູ້ສູ່ຄົນ. ນີ້ ອາຫານມື້ນີ້ກະໄດ້ປີ້ງໄກ່ພີ່ນ້ອງ ປີ້ງໄກ່ ປີ້ງໄກ່ ແລະກະມີແຈ່ວນີ້ພີ່ນ້ອງ ແຈ່ວສູດເອື້ອຍພີ່ນ້ອງ ເຮັດແຊບໆໂລດມື້ນີ້. ມື້ນີ້ກິນເຂົ້າຢູ່ທຳມະຊາດພີ່ນ້ອງເອີຍ ກິນເຂົ້າຢູ່ທຳມະຊາດມື້ນີ້. ເບິ່ງພຸ້ນ ທຳມະຊາດລ້ວນໆເລີຍພີ່ນ້ອງ. ແລ້ວກໍມີປີ້ງໄກ່ຊື້ມາພີ່ນ້ອງ ຊື້ປີ້ງໄກ່ 10,000 ກີບ ເງິນລາວ 10,000 ກີບ ເງິນໄທບໍ່ຮູ້ຄືກັນ. ນີ້ ມາເດີ FC ໝົດສູ່ຜູ້ສູ່ຄົນ ມື້ນີ້ກິນເຂົ້ານຳບ່າວຊຽນເດີ ແຊບໆມື້ນີ້ພີ່ນ້ອງ. ແລ້ວກໍມີອັນນີ້ພີ່ນ້ອງ ອົ່ວບໍ່ນີ້ ກິນແຊບໆເລີຍ. ສະໄດ້ດ້ວຍ ໄດ້ດູ. ໂອ້ ນີ້ຄັກອີ່ຫຼີ. ແຈ່ວຢູ່ທາງລຸ່ມ ຈຳຍາກແຫຼະ FC. ໄດ້ ເຂົ້າໜຽວ ເຂົ້າໜຽວຮ້ອນໆເລີຍ. ມັນອີ່ຫຼີພີ່ນ້ອງ ປີ້ງໄກ່. ແລະກໍມີຜັກລວກ ຜັກລວກ ຜັກລວກຈ້ຳກັບແຈ່ວແຊບເລີຍ. ແບບຊິວໆ ຢູ່ສວນມັນ ເອັຟຊີ. ຄືຢູ່ ມື້ນີ້ກິນກັບສາວພອນ ຄືສາວພອນ ມື້ນີ້ຄືສາວພອນ ຊອກ ຄືສາວພອນ. ແຊບຫຼາຍ ແຊບຫຼາຍ. ຜັກຊູນີ້ຫວານ. ນີ້ພີ່ນ້ອງ ຍອດຫວາຍ ຍອດຫວາຍນ້ອຍພີ່ນ້ອງ ນີ້ລູກເພິ່ນ ອັນນີ້ລູກຍອດຫວາຍ ຍັງບໍ່ທັນໄດ້ໃຫຍ່. ໂອ້ ມັນຂະໜາດ ກິນໄປ. ນີ້ ບອກວ່າລາວ ເອົາ ຄລິບນີ້ບໍ່ມີຫຍັງຫຼາຍ ເອັຟຊີ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈບ່າວຊຽນເຮັດຄລິບອີກຕໍ່ໄປ ເອັຟຊີ. ເອົາ ຄລິບນີ້ຂໍຄຳວ່າສະບາຍດີ ແລະ ສະຫວັດດີ. ເອົາ ບາຍບາຍ.